ສະບາຍດີ ສະບາຍດີໝູ່ເພື່ອນຊາວເຟສບຸກເນາະ. ຂ້ອຍມີຊື່ວ່າກຸ້ງ ຫຼືວ່າຊື່ໃນເຟສບຸກ ບ່າວກຸ້ງຄົນພະເນຈອນເນາະ, ເຊິ່ງເປັນຄົນລາວເນາະ ທີ່ມາເຮັດວຽກຢູ່ໃນໄທ. ມື້ນີ້ກໍເປັນມື້ຄົບຮອບ 2 ປີເນາະ ທີ່ບ່າວກຸ້ງໄດ້ມາເຮັດວຽກໃນທີ່ແຫ່ງນີ້. ໜ້າວຽກທີ່ບ່າວກຸ້ງສະໝັກມາກໍຄືປ້ຳນ້ຳມັນເນາະ ຢູ່ຈັງຫວັດຈັນທະບູລີເນາະ. ປ້ຳຈະຢູ່ບ່ອນຫັ້ນເນາະ ທາງໜ້າເຮົາ. ອັນນີ້ຈະເປັນຄາເຟ, ສ່ວນທີ່ພັກເຮົາຈະຢູ່ທາງຫຼັງຄາເຟເນາະ. ກະຖືວ່າສະດວກໜ້ອຍໜຶ່ງເນາະ, ເຂົາເຈົ້າມີບ່ອນພັກບ່ອນຢູ່ໃຫ້. ທຳອິດກະສະໝັກໃນ ກໍຈະມີຕຳແໜ່ງເນາະ, ເປັນຕຳແໜ່ງແຄຊເຊຍ ກໍຄືຜູ້ທີ່ເກັບເງິນ ຖອນເງິນ ແລ້ວກະໜ້າຮ້ານ, ໜ້າຮ້ານກໍຄືເຕີມນ້ຳມັນໂດຍສະເພາະນະ. ຂ້ອຍສະໝັກໜ້າຮ້ານເນາະ ທຳອິດນະ. ສຳລັບໜ້າຮ້ານນີ້ເຮົາຢູ່ປະມານ 4 ເດືອນປາຍເນາະ. ແລ້ວມັນມີຄົນອອກຄົນເຂົ້າເນາະ, ຈາກເຮັດໜ້າຮ້ານກະບາດນີ້ຂຶ້ນມາເປັນແຄຊເຊຍ ຂ້ອຍກໍໄດ້ ກະເງິນເພີ່ມແດ່. ບາດນີ້ກະມັນໄດ້ດີກະຢູ່ແລ້ວແຫຼະເນາະ, ຢູ່ຈົນຮອດມື້ນີ້ ຈົນຮອດ 2 ປີແລ້ວມື້ນີ້. ວຽກແຄຊເຊຍເຮົາກະມີແຕ່ນີ້ເນາະ, ຄວບຄຸມເວົ້າເລື່ອງເງິນເນາະ ແລ້ວກະພວກລົງນ້ຳມັນຕ່າງໆ, ບໍ່ໃຫ້ເງິນເສຍ, ເງິນເສຍເຮົາກະຮັບຜິດຊອບເນາະ ນີ້ເນາະ. ສ່ວນໜ້າຮ້ານກະເຕີມນ້ຳມັນ ແລ້ວກະບໍລິການລູກຄ້າ, ເຊັດແວ່ນ ເຊັດອີ່ສັງອີ່ສັງຕ່າງໆເນາະ. ນ້ຳມັນມາສົ່ງ ເປັນໜ້າທີ່ເຮົາຈະຕ້ອງໄດ້ໄປຈັດການ. ທຳອິດແມ່ນກວດກາດ້ວຍຕາເປົ່າ ເບິ່ງປະລິມານນ້ຳມັນວ່າໄດ້ຕາມລະດັບມາດຕະຖານທີ່ເຂົາເຈົ້າກຳນົດໄວ້ຫຼືບໍ່. ມັນຈະມີເປັນເສັ້ນຂີດບອກເນາະ ນີ້ນະ ເສັ້ນເປັນມົນໆຫັ້ນນະ. ຫຼັງຈາກທີ່ເຂົາເຈົ້າປ່ອຍນ້ຳມັນລົງແທັງໝົດແລ້ວເນາະ, ເຮົາກໍຈະຕ້ອງໄດ້ມາກວດໃນແທັງຂອງລົດຂົນສົ່ງຄືນວ່າມີນ້ຳມັນຫຼົງເຫຼືອບໍ່. ຖ້າບໍ່ມີນ້ຳມັນຫຼົງເຫຼືອ ກະຂັ້ນຕອນສຸດທ້າຍແມ່ນເຮົາຈະໄດ້ໃຊ້ເຄື່ອງ, ມັນຈະມີລະບົບຄອມພິວເຕີເນາະ ໃນການກວດສອບວ່າປະລິມານທີ່ລົງໄປຫັ້ນເທົ່າໃດ, ມັນຕົງກັບທີ່ເຈົ້າຂອງປ້ຳນ້ຳມັນສັ່ງບໍ່. ຄັນບໍ່ມີບັນຫາເຮົາກະຕາມນັ້ນເນາະ, ຄັນມີບັນຫາກໍຈະແຈ້ງເຈົ້າຂອງໃຫ້ກວດສອບຕົວຈິງ. ປະມານນີ້ໄດ໋ວຽກເຮົາ. ເຮົາເຂົ້າວຽກຕັ້ງແຕ່ 1 ໂມງຕອນສວຍເນາະ, 1 ໂມງ 00 ແລ້ວກະເລີກວຽກແມ່ນ 10 ໂມງ 00 ເນາະ, ເຮັດວຽກ 9 ຊົ່ວໂມງ. ຕອນນີ້ເວລາ 6 ໂມງ 15 ນາທີເນາະ, ເຫຼືອເວລາເຮົາເຮັດວຽກກະ 3 ຊົ່ວໂມງປາຍເນາະ. ບັນຍາກາດໜ້າຮ້ານປ້ຳນີ້ກະລົດໜ້ອຍເນາະ, ຄ່ອນຂ້າງສະບາຍ. ເຂົາເຈົ້າກະ ເດັກໜ້າຮ້ານກໍພາກັນນັ່ງຫຼິ້ນໂທລະສັບ. ຢ່າງທີ່ບ່າວກຸ້ງໄດ້ເວົ້າຕອນຕົ້ນຄລິບເນາະວ່າ ມື້ນີ້ເປັນມື້ຄົບຮອບ 2 ປີເນາະ, ເປັນມື້ສຸດທ້າຍທີ່ເຮົາຈະເຮັດວຽກຢູ່ໃນບໍລິສັດ ຫຼືວ່າຢູ່ໃນສະຖານທີ່ແຫ່ງນີ້ເນາະ. ເພາະວ່າໃບອະນຸຍາດເຮັດວຽກ ຫຼືວ່າ MOU ຂອງເຮົານີ້ ມັນມີກຳນົດ 2 ປີເທົ່ານັ້ນເນາະ, ແຕ່ເຮົາສາມາດຕໍ່ສັນຍາອອກໄດ້ອີກ 2 ປີເນາະ. ແຕ່ວ່າບ່າວກຸ້ງໜ້າຈະບໍ່ໄດ້ຕໍ່ຢູ່ບ່ອນນີ້ເນາະ, ເພາະວ່າມີແຜນຈະໄປສະໝັກວຽກຢູ່ບ່ອນໃໝ່. ມື້ກີ້ນີ້ທາງເຈົ້າຂອງເຂົາເຈົ້າກໍໂທມາວ່າ ຖາມຫັ້ນແຫຼະເນາະວ່າ ຊິຕໍ່ສັນຍາບໍ່ ຫຼືວ່າຈັ່ງໃດ ຫຼືຊິອອກເລີຍ. ເຮົາກໍໄດ້ບອກເນາະວ່າໜ້າຈະອອກເລີຍເນາະ. ກ່ອນຊິອອກເຂົາເຈົ້າກໍຈະແລ່ນເປັນເງິນປະກັນຂອງບໍລິສັດທີ່ເຂົາເຈົ້າຫັກໄວ້ເນາະ, ເຂົາເຈົ້າກໍຈະສົ່ງຄືນ. ຄວາມຈິງນີ້ເຮົາຕ້ອງເຮັດວຽກໃຫ້ມັນຮອດວັນທີ 31 ເນາະ, ແຕ່ວ່າເດືອນແລ້ວເດືອນກ່ອນນີ້ ບ່າວກຸ້ງເຮັດວຽກຄົບເດືອນເນາະ ໂດຍທີ່ບໍ່ໄດ້ຢຸດ, ໝາຍຄວາມວ່າຈະເອົາວັນຢຸດຫັ້ນທົບມາໃສ່ເດືອນນີ້ເນາະ, ເດືອນ 12 ນີ້, ໝາຍຄວາມວ່າຈະສຸດວັນທີ 24 ເນາະ, ແລ້ວກໍຢຸດຍາວເລີຍ, ແຕ່ວ່າເງິນເດືອນກໍໄດ້ປົກກະຕິເນາະ. ວັນທີ 24 ເຮັດມື້ສຸດທ້າຍ, ວັນທີ 25 26 ຮອດ 31 ກໍພັກຜ່ອນຍາວເລີຍເນາະ. ວັນທີ 1 ກໍຮັບເງິນແລ້ວກໍກັບເລີຍ, ກັບໄປພັກຜ່ອນເນາະ, ພັກຜ່ອນຢູ່ບ້ານ ແລ້ວກໍລໍຖ້າປະມານທ້າຍເດືອນ 1 ນີ້ແຫຼະ, ທ້າຍເດືອນມັງກອນນີ້ຈະໄດ້ເດີນທາງໄປສະຖານທີ່ເຮັດວຽກບ່ອນໃໝ່. ຄລິບນີ້ບ່າວກຸ້ງກໍບາຍດີໝູ່ເພື່ອນເນາະ. ຖືວ່າເປັນຄລິບທຳອິດເນາະທີ່ເຮົາເຮັດ ແລະ ເຮົາກໍຈະເຮັດຕໍ່ໄປເລື້ອຍໆເນາະ. ຫວັງວ່າໝູ່ເພື່ອນຈະຕິດຕາມ ແລ້ວກະກົດໄລໃຫ້ກຳລັງໃຈເນາະ. ບາຍບາຍ.